ມື້ກີ້ຄືເດັກນ້ອຍສາມໂຕນັ້ນກໍກຳລັງອາບຢູ່ ແຕ່ວ່າຂ້ອຍໄປໃກ້ແລ້ວກໍມັນອອກໄປ ແຕ່ວ່າໂຕນີ້ຍັງອາບຢູ່. ຄືມື້ນີ້ເຮົາຈະຕັ້ງຊື່ໃຫ້ຄວາຍດອນສອງໂຕນີ້ເນາະ ໂຕແມ່ກັບໂຕລູກມັນຫັ້ນນະ. ເຮົາຈະເອີ້ນໂຕແມ່ວ່າແສງເດືອນ ແສງເດືອນເດີທຸກຄົນ. ແລ້ວກໍເຮົາຈະເອີ້ນໂຕນ້ອຍ ຄວາຍດອນ ດຽວໃຫ້ກິນນະຈ້າລູກແມ່ ດຽວໃຫ້ກິນເດີ. ໂອ້ ໂຕອີ່ຫຍັງມາຍຸມາຍະ ມີໂຕແມງຫຼາຍ. ດຽວເຮົາຊິໄດ້ດັງໄຟໃຫ້ໂຕຄວາຍໂຕງົວ. ໂຕນີ້ຊິໄຫ້ເດີ ຖ້າມັນໄດ້ກິນເກືອຫຼາຍໆນະ ແລ້ວກໍມີແຮງກິນຫຍ້າອີກ. ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອາຄາຍາມີ. ມື້ນີ້ຄືເຮົາມາເປັນເດັກລ້ຽງງົວກັນເດີ ລ້ຽງຄວາຍ ບໍ່ແມ່ນງົວ ງົວຕະຫຼອດນີ້ກໍໄດ້ ມາລ້ຽງຄວາຍກັນເດີ. ນີ້ຄວາຍຂອງເຮົາກຳລັງອາບນ້ຳຢູ່. ຄືເຮົາຕ້ອງໄດ້ແບບມາປ່ຽນບ່ອນກິນໃຫ້ມັນຕະຫຼອດຫັ້ນນະ ຕ້ອງໄດ້ປ່ຽນໃຫ້ມັນ ເພາະວ່າດຽວຫຍ້າທາງນີ້ໝົດກໍໄປຕໍ່ຫຍ້າທີ່ມັນມີຫຼາຍໆຫັ້ນນະ. ແລ້ວກໍຖ້າມື້ໃດທີ່ແດດແຮງໆ ແມ່ນເຮົາຕ້ອງພາຄວາຍໄປອາບນ້ຳຕະຫຼອດ ຕ້ອງໄດ້ໄປອາບໄດ໋ ເພາະວ່າຄວາຍນີ້ຕ້ອງອາບນ້ຳ ຖ້າບໍ່ມີນ້ຳຄືລ້ຽງຍາກ. ແຕ່ວ່າບັງເອີນຢູ່ນີ້ມີນ້ຳສະດວກ ກໍເລີຍວ່າພາຄວາຍອາບນ້ຳໄດ້ສະດວກເລີຍ. ຄືໂຕວັວນີ້ມັນຈະຢ້ານນ້ຳເດີທຸກຄົນ ຈະບອກໃຫ້ ຢ້ານນ້ຳ ແລ້ວກໍແບບບໍ່ຄ່ອຍມັກກິນນ້ຳຫັ້ນນະ ບໍ່ຄ່ອຍ ແບບວ່າບ່ອນໃດມີນ້ຳແມ່ນບໍ່ໄປ. ແຕ່ວ່າຄວາຍນີ້ຄືຖ້າບໍ່ໄດ້ຫຼິ້ນນ້ຳກໍຄືມັນສາມາດຕາຍໄດ້ ຖ້າແດດແຮງໆ. ແຕ່ວ່າມື້ນີ້ຄືບໍ່ຄ່ອຍແຮງປານໃດ ແຕ່ກໍຄວາຍມັນຢາກອາບແລ້ວ ກໍເລີຍພາຄວາຍອາບນ້ຳ ແລ້ວກໍດຽວກໍປ່ຽນບ່ອນກິນໃຫ້ມັນ ເພາະວ່າຢູ່ນີ້ກໍມີຫຍ້າ ມີຫຍ້າຫຼາຍໆຢູ່ສວນເຮົາ. ອັນນີ້ບ່ອນທີ່ເຮົາວ່າເຮົາຊິຂຸດໜອງປາຫັ້ນນະ ຍັງບໍ່ຂຸດເທື່ອ ກໍເລີຍວ່າໃຫ້ຄວາຍກິນຫຍ້າຢູ່ນີ້ເນາະ ເພາະວ່າຢູ່ນີ້ມີຫຍ້າຫຼາຍໆ. ດຽວຊິໃຫ້ທຸກຄົນເບິ່ງຄວາຍອາບນ້ຳກັນ. ນີ້ ມື້ກີ້ຄືເດັກນ້ອຍສາມໂຕນັ້ນກໍກຳລັງອາບຢູ່ ແຕ່ວ່າຂ້ອຍໄປໃກ້ແລ້ວກໍມັນອອກໄປ ແຕ່ວ່າໂຕນີ້ຍັງອາບຢູ່. ຄືມື້ນີ້ເຮົາຈະຕັ້ງຊື່ໃຫ້ຄວາຍດອນສອງໂຕນີ້ເນາະ ໂຕແມ່ກັບໂຕລູກມັນຫັ້ນນະ. ເຮົາຈະເອີ້ນໂຕແມ່ວ່າແສງເດືອນ ແສງເດືອນເດີທຸກຄົນ. ແລ້ວກໍເຮົາຈະເອີ້ນໂຕນ້ອຍ ຄວາຍດອນນ້ອຍຫັ້ນນະ ສີຂາວຫັ້ນນະ ເອີ້ນວ່າແສງດາວ. ແລ້ວກໍສາມໂຕນີ້ເຮົາບໍ່ຮູ້ວ່າເຮົາຊິເອີ້ນຊື່ມັນແນວໃດ. ດຽວໃຫ້ FC ຕັ້ງຊ່ວຍກັນເດີວ່າຊິຕັ້ງຊື່ວ່າແນວໃດ ເພາະວ່າຍັງມີສາມໂຕອີກເນາະ ທີ່ບໍ່ແມ່ນຄວາຍດອນຫັ້ນນະ. ແຕ່ວ່າຊິຕັ້ງຊື່ໃຫ້ມັນ ແຕ່ວ່າຄິດບໍ່ອອກ. ນີ້ ແລ້ວກໍຊື່ອັນວ່າແສງເດືອນກັບແສງດາວຫັ້ນແມ່ນເຈົ້າຂອງ ແບບວ່າຜູ້ທີ່ຝາກເງິນມາໃຫ້ສາວຄູຊື້ຫັ້ນນະ ເປັນພໍ່ຮັກເນາະ ເພິ່ນຕັ້ງມາໃຫ້ ໃຫ້ເອີ້ນວ່າແສງເດືອນ. ດຽວຊິເອີ້ນເລື້ອຍໆ ບາງເທື່ອມັນຊິຈື່ ແສງເດືອນ. ແລ້ວກະແສງດາວໄປໃສລະບຸ ຢູ່ເທິງພຸ້ນ ນ້ອງໄຊກຳລັງຕັດຟືນຢູ່. ຄືເວລາເຮົາມັດຄວາຍນີ້ ເຮົາຈະບໍ່ມັດຖີ່ກັນ ດຽວບາງເທື່ອມັນມາຊົນກັນຫັ້ນນະ. ຄືຖ້າເຮົາເອົາເກືອໄປໃຫ້ຄວາຍຊີ້ນະ ໂຕຄວາຍມີແຮງໃດ໋ທຸກຄົນ ມີແຮງຂຶ້ນ ແລ້ວກໍແບບມັນຍາດກັນກິນຫັ້ນນະ ຜູ້ໃດກໍຢາກກິນຫຼາຍ ກໍເລີຍວ່າຍາດກັນ ດຽວຊົນກັນ. ມື້ວານກໍ ມື້ຊືນກໍເກືອບຊົນກັນແລ້ວ. ນີ້ເຮົາກໍປ່ຽນບ່ອນໃຫ້ມັນຕະຫຼອດເດີ. ກາງຄືນນີ້ກໍເຮົາມັດໄວ້ແບບນີ້ແຫຼະ ແຕ່ວ່າຕ້ອງລຸກມາເບິ່ງຕອນເຊົ້າໆ ປ່ຽນບ່ອນໃຫ້ມັນ. ນີ້ມີຂອງກິນຫຼາຍ ກໍແຮ່ງກິນເລີຍ. ຕ້ອງໄດ້ພາອາບນ້ຳແບບນີ້ເດີ. ນີ້ຫຍ້າກຳລັງຂຽວ ກຳລັງຂຽວຢູ່ໂຕນີ້. ຄວາຍກິນຫຼາຍ ກິນບໍ່ຢຸດ ກິນໄດ້ຕະຫຼອດ. ຂຶ້ນມາແລ້ວແສງເດືອນ ເອີ ແມ່ນ ແສງເດືອນຂອງເຮົາ. ນີ້ ໂອ້ຍ ມັນໄປເກາະອັນນັ້ນ. ໄໝໄປກ່ອນ. ເອີຍ ນີ້ ອັນນີ້ຈະເປັນແສງດາວເດີ ແສງເດືອນ ແສງດາວ. ແລ້ວໂຕນີ້ຍັງບໍ່ໄດ້ຕັ້ງຊື່ເທື່ອ FC ລອງຕັ້ງຊື່ໃຫ້ເດີ. ນີ້ນ້ຳສະດວກສະບາຍເລີຍ. ນ້ຳອັນນີ້ຈະບໍ່ແຫ້ງໝົດເນາະ ແຫ້ງແລ້ງສຸດກໍປະມານນີ້ແຫຼະ. ນີ້ ຊ່ວງໜ້າຝົນກໍໃຫຍ່ ຊ່ວງໜ້າແຫ້ງກໍແຫ້ງແບບນີ້ ແຕ່ກໍບໍ່ແຫ້ງແລ້ງ. ນີ້ມາຢູ່ເປັນກຸ່ມເປັນກອງແບບນີ້ ດຽວກໍມາກິນນ້ຳ. ອັນນີ້ຍັງບໍ່ມັດເທື່ອ ແຕ່ວ່າຕອນກາງຄືນນີ້ມັດໄວ້ຢູ່ໂຕນີ້ນະ ເລີ່ມແບບວ່າເລາະແລ້ວ. ແຕ່ວ່າໂຕນ້ອຍມັດບໍ່ໄດ້ເທື່ອ ບໍ່ມັດກໍບໍ່ໄປໃສ ເພາະວ່າແມ່ຢູ່ໃສລູກກໍຈະຢູ່ຫັ້ນນະ. ໂຕນີ້ເລີ່ມແລ້ວ ເລີ່ມແບບວ່າມາອັນຕູບຂອງເຮົາ ຍັງມາຄົນດຽວ. ຮັລໂຫຼ ໄອ້ສ່ວນຢ້ານ ມັນໜີໄປແລ້ວ. ນີ້ ອັນນີ້ຈະເປັນວິທີເກົ່າຂອງເຂົາເຈົ້າເນາະ ບ່ອນໃດ ຄັນບ່ອນໃດແລ້ວກໍໄປອີກ ໄປເກົາຢູ່ບ່ອນມີຕົ້ນໄມ້ ຫຼືວ່າມີຕົ້ນກ້ວຍແບບນີ້. ອຸ້ຍ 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 ເຈົ້າແສງດາວ. ເບິ່ງແມ ເກົາ ເກົາແບບນັ້ນທຸກຄົນ. ນີ້ມີໄກ່ປ່າທຸກຄົນ ນີ້ ມີໄກ່ປ່າບັກຫຼາຍໆ. ຊິກິນໂຕໃດດີ? ບໍ່ແມ່ນໄກ່ປ່າເດີ ນີ້ໄກ່ບ້ານເຮົາລ້ຽງໄວ້ ຄືເຮົາໄປໃສມັນກໍນຳມາຫັ້ນນະ ໄກ່ອີ່ຫຍັງບໍ່ຈັກ ຄົນໄປໃສນຳມາຢູ່ຫັ້ນ. ໂອ້ ໂອ້ຍ ໄກ່ຈຸນີ້ ສວນຜັກອີ່ແມ່ຫັ້ນນະ ປູກຜັກເຜືອກໄວ້ ບໍ່ເຫຼືອຈັກຕົ້ນເລີຍຕອນນີ້ ເພາະວ່າໂຕໄກ່ອັນນີ້ ຂ້ອຍມີມື້ໜຶ່ງຂ້ອຍມາເກັບຜັກ ແລ້ວກໍບໍ່ຮູ້ວ່າໂຕໄກ່ມານຳກົ້ນມາຫັ້ນນະ ແລ້ວກໍພາໄປເຈີສວນຜັກ ແລ້ວກໍເຄຍຖິ້ມໝົດ ຜັກເຜືອກແມ່ນຫຍັງກໍກິນໝົດລະ. ນີ້ເຈົ້າຕົວນີ້ຍັງບໍ່ມີຊື່ເດີທຸກຄົນ ຍັງໄມ່ມີຊື່ ຕັ້ງຊື່ໃຫ້ມັນແດ່. ນີ້ພາກັນຕັ້ງຊື່ໃຫ້ແດ່ເດີ FC ທຸກຄົນ. ມາ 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 ເອີ ພາສາຄວາຍ. ນີ້ ຕອນນີ້ຄືເຮົາພາມັນມາອາບນ້ຳຢູ່ນີ້ເນາະ ມັນໜ້າຈະກິນນ້ຳອີ່ມແລ້ວ ເຮົາກໍຈະພາມັນໄປບ່ອນທີ່ມີຫຍ້າຫຼາຍໆອີກກ່ອນ. ນີ້ ຕອນນີ້ເຮົາກໍພາມັນມາກິນຫຍ້າ ນີ້ ຫຍ້າບ່ອນໃດຂຽວໆ ມັນໄປໝົດ. ໂຕນີ້ນະ ກິນດຸກວ່າໂຕຄວາຍດອນອີກ ໂຕອັນຊື່ແສງເດືອນຫັ້ນອີກເນາະ. ກິນດຸກວ່າເດີໂຕນີ້. ຈະໄປໃສ? ກິນໄດ້ໝົດມື້. ຢວກກ້ວຍ ຫຼືວ່າໃບກ້ວຍ ມັນກໍກິນເບິດເລີຍໂຕນີ້ ບໍ່ເລືອກຫຼາຍ ດີໆ. ໂອ້ ວິທີກິນຂອງຄວາຍມັນຕ້ອງເອົາລີ້ນໄປເລຍແບບໃຫ້ມັນລົງມາ ແລ້ວຈຶ່ງກິນເນາະ. ເບິ່ງ ອັນນີ້ແມ່ນກ້ວຍທຳມະຊາດເດີ ກ້ວຍປ່າ ບໍ່ໄດ້ແມ່ນກ້ວຍທີ່ເຮົາປູກເນາະ. ຖ້າແມ່ນກ້ວຍທີ່ເຮົາປູກນີ້ເຮົາຈະຫ້ຳ ແຕ່ວ່າອັນນີ້ຄືກ້ວຍທຳມະຊາດ ໃຫ້ມັນກິນໄປໂລດ. ໄມ່ມີເກືອ ໄມ່ມີ ໄມ່ມີ. ດຽວເຮົາຈະເອົາເກືອໃຫ້ມັນກິນເນາະທຸກຄົນ. ເຮົາຈະບໍ່ເອົາເກືອສົດໆໃຫ້ມັນ ເພາະວ່າເຮົາຈະປະຢັດແບບ ລ້ຽງແບບປະຢັດເອົາຫັ້ນນະ ຕ້ອງໃສ່ປົນນ້ຳເນາະ ຕ້ອງເອົາເກືອໃສ່ຕຸກນ້ຳແລ້ວຈຶ່ງປົນນ້ຳ. ຕອນນີ້ຄືໃຫ້ນ້ອງໄຊໄປເອົາເກືອມາ. ຕ້ອງໄດ້ໃຫ້ກິນປະມານມື້ລະເທື່ອເນາະທຸກຄົນ ມັນຈຶ່ງມີແຮງກິນຫຍ້ານະ. ຖ້າໄດ້ກິນເກືອຄືມີແຮງ ຄວາຍນີ້ນະ. ແລ້ວກໍຟັງຄວາມອີກ ເພິ່ນວ່າມີແຮງ ແຕ່ບາງໂຕກໍໄຫ້ ໄຫ້ແຮງກວ່າເກົ່າ. ແຕ່ວ່ານີ້ຄືລ້ຽງງ່າຍຢູ່. ແຕ່ວ່າໂຕແມ່ສອງໂຕນີ້ມັດໃກ້ກັນບໍ່ໄດ້ ຖ້າວ່າໄດ້ກິນເກືອແລ້ວກໍແບບຊິຜິດກັນຫັ້ນນະ. ດຽວໃຫ້ກິນນະຈ໊ະລູກແມ່ ດຽວໃຫ້ກິນເດີ. ໂອ້ ໂຕອີ່ຫຍັງມາຍຸມາຍະ ມີໂຕແມງຫຼາຍ. ດຽວເຮົາຊິໄດ້ດັງໄຟໃຫ້ໂຕຄວາຍໂຕງົວ. ກິນອີ່ມແລ້ວ ເບິ່ງແມ ຖ້າບໍ່ອີ່ມຄືມັນຈະແບບຫິວໆໄວ້ຢູ່ນີ້ໄດ໋. ແຕ່ວ່ານີ້ ມື້ນີ້ຄືອີ່ມເຕັມທີ່ແລ້ວ ບໍ່ມີເລີຍ ບໍ່ມີຮອຍເລີຍ. ປະມານນີ້ເດີ. ທຸກຄົນວ່າແປກບໍ່? ຈາກຄູສອນມາເປັນເດັກລ້ຽງງົວ. ນີ້ ບາງຄົນກໍຊິຄິດວ່າອາຊີບ ມີອາຊີບຕິດຕົວຢູ່ແລ້ວ ເປັນຫຍັງຄືອອກການ ແລ້ວກໍແບບມາລ້ຽງງົວແບບນີ້ຫັ້ນນະ. ຄືຕ້ອງບອກເລີຍວ່າການມາໃຊ້ຊີວິດແບບນີ້ ແບບຢາກລ້ຽງກໍລ້ຽງ ຢາກປ່ອຍກໍປ່ອຍແບບນີ້ຫັ້ນນະ ມັນຄືຄວາມສຸກຂອງຄົນບ້ານນອກເນາະທຸກຄົນ. ມັນເປັນຄວາມສຸກທີ່ແບບບໍ່ຮູ້ຊິບອກແນວໃດເນາະ. ຖ້າໃຜບໍ່ຢູ່ໃນສະຖານະການແບບນີ້ຈະບໍ່ຮູ້ສຶກເລີຍ. ຄືຖ້າວ່າແບບ ຖ້າຂ້ອຍບໍ່ໄດ້ອອກຈາກຈຸດທີ່ວ່າຢູ່ໃນວົງການອີ່ຫຍັງກໍ ປະຈຳ ງານປະຈຳຫັ້ນນະ ຈະບໍ່ໄດ້ຮູ້ລົດຊາດຄວາມສຸກໃນຈຸດນີ້ເລີຍ. ຕ້ອງບອກເລີຍວ່າມີຄວາມສຸກກວ່າການທີ່ໄປສອນທຸກມື້ ແລ້ວກໍແບບ ມັນກໍດີແນວລະຢ່າງເນາະ. ເປັນຄູນີ້ກໍດີຄືກັນ ເພາະວ່າໄດ້ສອນໃຫ້ເດັກໆມີຄວາມຮູ້ ມີຄວາມສາມາດ ແລ້ວກໍແບບໄດ້ສອນຫຼາຍໆຜູ້ຄົນຫຼາຍໆ ໃຫ້ມີຄວາມຮູ້ນະ ກໍດີຄືກັນ. ແຕ່ວ່າມັນຈະເມື່ອຍຕໍ່ເຮົາ ເພາະວ່າເງິນ ຫຼືວ່າການທີ່ເຮົາເຮັດວຽກນີ້ ເຮົາກໍຕ້ອງການເງິນ ຕ້ອງການແບບໃຊ້ຊີວິດ ຕ້ອງການໃຫ້ພໍ່ແມ່ຢູ່ສຸກສະບາຍ ໃຫ້ຕົວເອງຢູ່ສຸກສະບາຍ ມີຢູ່ມີກິນຫັ້ນນະ. ເຮົາກໍເລີຍເຮັດ ແຕ່ວ່ານີ້ຄືເຮົາເຮັດໄປແລ້ວມັນບໍ່ຕອບໂຈດໃຫ້ເຮົາ ເຮົາກໍເລີຍແບບຕັດສິນໃຈອອກຈາກໂຕນັ້ນ ແລ້ວກໍມາຢູ່ແບບນີ້ ມັນສະບາຍໃຈກວ່າ ແລ້ວກໍແບບບໍ່ໄດ້ກົດດັນອີ່ຫຍັງເລີຍ ບໍ່ໄດ້ກົດດັນຊີວິດຕົວເອງເລີຍ ແລ້ວກໍແຖມມີລາຍໄດ້ຈາກນີ້ ການເຮັດຢູທູບ ແລ້ວກໍການລ້ຽງອັນນີ້ອີກເນາະ. ຢາກລ້ຽງເປັດກໍລ້ຽງ ຢາກລ້ຽງໄກ່ກໍລ້ຽງ ຢາກລ້ຽງຄວາຍກໍລ້ຽງ ຢາກລ້ຽງອີ່ຫຍັງກໍລ້ຽງໄປໝົດຫັ້ນນະ. ຄືຕ້ອງບອກວ່າກະເສດຕະກອນແບບປະສົມປະສານເນາະທຸກຄົນ. ນີ້ ຕອນນີ້ຄືນ້ອງໄຊມາຮອດແລ້ວ ໃຫ້ໄປເອົາເກືອ. ນີ້ ຕອນນີ້ຄືເຮົາຊິເອົາເກືອໃຫ້ນ້ອງຄວາຍຂອງເຮົາກິນກັນ. ໂຕນີ້ເລີ່ມຮູ້ກິນແລ້ວໂຕນີ້ນະ ແຕ່ວ່າໂຕນ້ອຍສອງໂຕຫັ້ນຍັງບໍ່ຮູ້ກິນເທື່ອ. ໃຫ້ກິນໄປເລື້ອຍໆ ໂດຍຊິມີແຮງ ຊິມີແຮງກິນຫຍ້າ. ຄ່ອຍໆ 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 ຖ້າໄດ້ກິນເກືອຄືມີແຮງຂຶ້ນມາເລີຍເດ້. ໄປ ຢ່າເດີ. ນີ້ເອົາໃຫ້ເດັກນ້ອຍສອງໂຕນະ. ນີ້ນ້ອງຄວາຍຂອງເຮົາ ເຮົາກໍລ້ຽງຢູ່ແບບນີ້ທຸກມື້ເນາະ. ມື້ລະສາມເທື່ອ ເຮົາຕ້ອງໄດ້ປ່ຽນໃຫ້ມັນ ປ່ຽນບ່ອນກິນໃຫ້ມັນ ແລ້ວກໍຕ້ອງໃຫ້ອາບນ້ຳໃຫ້ມັນ. ໂອ້ຍ ໂຕນ້ອຍນີ້ຍັງບໍ່ຮູ້ກິນເທື່ອ. ນີ້ ໂຕນ້ອຍ ນ້ອງຄວາຍສອງໂຕ ໂຕນ້ອຍນີ້ນະ ຍັງບໍ່ຮູ້ກິນເທື່ອ ຍັງບໍ່ຮູ້ລົດຊາດຂອງເກືອ. ໂຕນີ້ຊິໄຫ້ເດີ ຖ້າມັນໄດ້ກິນເກືອຫຼາຍໆນະ ແລ້ວກໍມີແຮງກິນຫຍ້າອີກ. ໂອ້ ໂອ້ ໂອ້. ນີ້ ຕອນນີ້ເຮົາກໍເອົາເກືອໃຫ້ນ້ອງຄວາຍຂອງເຮົາກິນເບິດແລ້ວ ມັນກໍມີແຮງກິນຫຍ້າຂຶ້ນມາທັນທີ. ນີ້ວິຖີຄົນລ້ຽງງົວລ້ຽງຄວາຍ ຄືເຮົາບໍ່ເຄີຍຮຽນຮູ້ໃນການລ້ຽງງົວລ້ຽງຄວາຍຈັກເທື່ອ. ຜູ້ໃດມີປະສົບການການລ້ຽງແນວໃດກໍສາມາດແຊກັນໄດ້ເດີ ແຊແບບຄອມເມັນກັນໃຫ້ຮູ້ ວິທີການລ້ຽງເປັນແນວໃດ ອີ່ຫຍັງ ຕ້ອງໄດ້ໃຫ້ກິນຫຍັງ ຕ້ອງໄດ້ເຮັດແນວໃດ ອີ່ຫຍັງຫັ້ນນະ. ແບບວ່າຕ້ອງໄດ້ຖາມຫຼາຍໆຄົນ ບາງຄົນກໍອາດຈະບອກມາ ບາງຄົນກໍອາດຈະເຄີຍລ້ຽງແດ່ ບໍ່ເຄີຍລ້ຽງແດ່ ກໍສາມາດຄອມເມັນບອກໄດ້ເດີ. ຄືຢ່າງທີ່ຂ້ອຍບອກໄປເມື່ອກີ້ເນາະ ຂ້ອຍບໍ່ໄດ້ໝາຍຄວາມວ່າການເປັນຄູນີ້ບໍ່ດີ ຂ້ອຍໝາຍຄວາມວ່າ ຂ້ອຍວ່າອາຊີບໃດກໍດີໝົດເນາະ ອາຊີບໃດກໍດີໝົດຫັ້ນນະ ບໍ່ວ່າຈະເປັນອາຊີບຫຍັງ ອາຊີບຄູ ຫຼືວ່າຕຳຫຼວດ ຫຼືວ່າເປັນຄ້າຂາຍອີ່ຫຍັງກໍແລ້ວແຕ່ເນາະ ດີໝົດ. ແຕ່ວ່າມັນກໍມີຈຸດຕ່າງກັນເນາະ ຈຸດທີ່ວ່າ ຄືທາງຝັ່ງລາວນີ້ ການເປັນລັດຖະກອນນີ້ ທຸກມື້ນີ້ນະ ຖ້າທຽບປັດຈຸບັນນີ້ເນາະ ແບບວ່າກິນໄປວັນໆ ມີລາຍຮັບຢູ່ ມີລາຍຈ່າຍຫຼາຍກວ່າລາຍຮັບອີກຫັ້ນນະ. ບໍ່ຮູ້ວ່າຊິຢູ່ລອດກັນຈັ່ງໃດເນາະ ແຕ່ລະຄົນ ຕາມຂ້ອຍຄິດເນາະ ຖ້າຂ້ອຍຍັງເປັນຄູຢູ່ນີ້ ໄດ້ມີແບບໜີ້ສິນເຕັມຕົວເລີຍ ເພາະວ່າເປັນແບບວ່າຕ້ອງໄດ້ຈ່າຍຫຼາຍຫັ້ນນະ ຢູ່ເຮືອນຢູ່ຫໍຢູ່ແບບຈັ່ງນີ້ເນາະ. ເຮົາກໍບໍ່ໄດ້ຈ່າຍຟຸມເຟືອຍຫຍັງດອກ ແຕ່ວ່າຈ່າຍແບບສິ່ງທີ່ຈຳເປັນ. ແຕ່ວ່າຕອນນີ້ຄືຄ່າຄອງຊີບມັນສູງແຮງ ສູງກວ່າລາຍຮັບທີ່ເຮົາຮັບອີກສອງສາມເທົ່າພຸ້ນນະ ບໍ່ຮູ້ວ່າຊິເອົາຕົວລອດແນວໃດເນາະ. ກໍເລີຍວ່າຕັດສິນໃຈກັບມາຢູ່ຈຸດນີ້ເນາະ. ຈຸດນີ້ຄືຈຸດທີ່ແບບເຮົາບໍ່ໄດ້ຈ່າຍອີ່ຫຍັງຫຼາຍຂະໜາດນັ້ນເນາະ ບໍ່ຈ່າຍກໍຢູ່ໄດ້. ຄືຢູ່ສວນນີ້ນະ ເຮົາຢາກກິນແນວໃດກໍໄປຫາໄດ້ຫັ້ນນະ. ກໍເລີຍວ່າຮູ້ສຶກວ່າໂຊກດີແລ້ວທີ່ຕັດສິນໃຈອອກຈາກຈຸດນັ້ນເນາະ. ກໍຖ້າມີໂອກາດກໍຢາກໄປຢ້ຽມຢາມໂຮງຮຽນແຕ່ລະໂຮງຮຽນ ຫຼືວ່າໄປແຈກເຄື່ອງແຈກຂອງຢູ່ ຖ້າມີ FC ສະໜັບສະໜູນ ເພາະວ່າກໍຄິດຮອດເດັກນ້ອຍຄືກັນເນາະ ຄິດຮອດເດັກໆຄືກັນ ເພາະວ່າເຮົາກໍບໍ່ແມ່ນແຕ່ປີດຽວທີ່ເຄີຍສອນ ເຮົາກໍເຄີຍສອນ 4 ປີແລ້ວເດ້ທຸກຄົນ. ແລ້ວກໍເຮົາວ່າງໆ ແບບວ່າວ່າງໆ ເຮົາກໍຄິດຮອດເດັກນ້ອຍຕາດຳໆທີ່ບໍ່ຮູ້ຫຍັງ ເຂົາກໍຢາກໄດ້ຄວາມຮູ້ຈາກຄູ ເຮົາກໍເຂົ້າໃຈຢູ່ ແຕ່ວ່າເຮົາຕ້ອງເອົາຕົວເອງໃຫ້ມັນລອດກ່ອນຫັ້ນນະ ປະມານນີ້. ເວົ້າບໍ່ຄ່ອຍຫຼາຍເນາະທຸກຄົນ ດຽວຊິຕິວ່າແນວນີ້ແນວນັ້ນເນາະ. ຄືສາມາດຄອມເມັນ ຫຼືວ່າແນວໃດກໍໄດ້ ແຕ່ວ່າບໍ່ຕ້ອງຄອມເມັນແບບວ່າທີ່ບໍ່ສຸພາບເກີນໄປຫັ້ນນະ ເປັນການເສຍແບບກຳລັງໃຈເນາະ. ນີ້ຕ້ອງໃຫ້ກຳລັງໃຈຕົວເອງວ່າ ຕ້ອງມີມື້ໜຶ່ງເຮົາຈຶ່ງມີ ນີ້ ຖ້າລ້ຽງຄວາຍແບບນີ້ ຕ້ອງມີມື້ໜຶ່ງເຮົາຕ້ອງແບບເພີ່ມຄວາຍອີກຫຼາຍໂຕ. ເຮົາຄິດແບບນີ້ເນາະ ເປັນກຳລັງໃຈໃນການລ້ຽງຄວາຍຂອງເຮົາເດີທຸກຄົນ. ຕອນນີ້ເຮົາກໍປ່ຽນບ່ອນໃຫ້ນ້ອງຄວາຍແລ້ວ ເຮົາກໍຊິກັບໄປບ້ານສວນ ຊິກັບໄປຕູບ ແລ້ວກໍຊິໄປເຮັດສວນຜັກອີ່ຫຍັງຕ່າງໆນານາເນາະ. ມີແນວເຮັດຫຼາຍຢ່າງເນາະ ຖ້າເຮົາບໍ່ຂີ້ຄ້ານ ຖ້າເຮົາດຸໝັ່ນນີ້ ເຮົາກໍໄດ້ກິນຕາມທີ່ເຮົາເຮັດໄດ໋. ເພາະວ່າອັນນີ້ເປັນວຽກອີ່ຫຍັງກໍ ອາຊີບທີ່ເຮັດຫຍັງກໍໄດ້ ສິ່ງທີ່ ຖ້າບໍ່ເປັນສິ່ງທີ່ຜິດກົດໝາຍເນາະ ເຮັດຫຍັງກໍໄດ້ ແຕ່ວ່າບໍ່ເປັນສິ່ງທີ່ຜິດກົດໝາຍ. ໂອ້ ນີ້.